ສະບາຍດີນ້ອງໆທີ່ໜ້າຮັກໝົດທຸກຄົນ. ມື້ນີ້ເຮົາຊິມາຮຽນສະຫຼະພາສາລາວເນາະ. ເອົ້າ ຕັ້ງໃຈຟັງເດີ້. ສະຫຼະພາສາລາວມີທັງໝົດຈັກໂຕເນາະ? ກ່ອນອື່ນທີ່ເຮົາຈະມາຮຽນສະຫຼະພາສາລາວເນາະ, ຂອບໃຈຮູບພາບຈາກກຸຍໂກ້ເນາະ, ຮູບພາບປະກອບເນາະ, ເຄຣດິດຕ້ອງໃຫ້ເພິ່ນເນາະ, ໄອ ລາຊະວົງເນາະ, ຂອບໃຈຫຼາຍໆເນາະ. ເຮົາມາເບິ່ງກັນເລີຍເນາະ, ສະຫຼະມີທັງໝົດ 28 ໂຕເນາະ. ມີໂຕຫຍັງແດ່? ຕັ້ງໃຈຟັງດີໆເດີ້ເນາະ. ສະຫຼະໂຕທຳອິດ ມີສະຫຼະອະ, ສະຫຼະອາ, ສະຫຼະອິ, ສະຫຼະອີ, ສະຫຼະອຶ, ສະຫຼະອື, ສະຫຼະອຸ, ສະຫຼະອູ, ສະຫຼະເອະ, ສະຫຼະເອ, ສະຫຼະແອະ, ສະຫຼະແອ, ສະຫຼະໂອະ, ສະຫຼະໂອ, ສະຫຼະເອາະ, ສະຫຼະອໍ, ສະຫຼະເອີະ, ສະຫຼະເອີ, ສະຫຼະເອຍະ, ສະຫຼະເອຍ, ສະຫຼະເອື້ອະ, ສະຫຼະເອືອ, ສະຫຼະອົວະ, ສະຫຼະອົວ, ສະຫຼະໄອ ໄມ້ມ້ວນ, ໄອ ໄມ້ມາຍເນາະ, ໄອ ໄມ້ມ້ວນ, ໄອ ໄມ້ມາຍເນາະ, ສະຫຼະເອົາ ແລ້ວກະສະຫຼະອຳເນາະ. ໂຕນີ້ແມ່ນເປັນຫຍັງອາຈານຕ້ອງເວົ້າສະຫຼະທາງໜ້າເນາະ? ອັນນີ້ແມ່ນສະຫຼະເນາະ ຫຼືເຮົາຊິອ່ານແບບບໍ່ເອົາສະຫຼະໃສ່ກໍໄດ້ເນາະ ອີກບາດໜຶ່ງເນາະ. ອະ, ອາ, ອິ, ອີ, ອຶ, ອື, ອຸ, ອູ, ເອະ, ເອ, ແອະ, ແອ, ໂອະ, ໂອ, ເອາະ, ອໍ, ເອີະ, ເອີ, ເອຍະ, ເອຍ, ເອື້ອະ, ເອືອ, ອົວະ, ອົວ, ໄອ, ໄອ, ເອົາ, ອຳ ເນາະ. ຜ່ານໄປເນາະ ສະຫຼະພາສາລາວເນາະ. ຕໍ່ມາເຮົາຊິມາຟັງອັກສອນຄູ່ເນາະ, ອັກສອນຄູ່ ຫຼືວ່າພະຍັນຊະນະປະສົມເນາະ. ພະຍັນຊະນະປະສົມຂອງເຮົານີ້ມີທັງໝົດເຈັດໂຕເນາະ ກໍຄື ງໍ, ຫຍໍ, ໜໍ, ໝໍ, ຣໍ, ຣໍ, ວໍ ເນາະ. ງໍ ໄດ້ມາຈາກ ຫໍ ປະສົມກັບ ງໍ ເປັນ ຫງໍ ເນາະ. ຫຍໍ ໄດ້ມາຈາກ ຫໍ ປະສົມກັບ ຍໍ ເປັນ ຫຍໍ ເນາະ. ໜໍ ໄດ້ມາຈາກ ຫໍ ປະສົມກັບ ນໍ ນົກ ເນາະ ເປັນ ໜໍ ເນາະ. ໝໍ ໄດ້ມາຈາກ ຫໍ ປະສົມກັບ ມໍ ແມວ ເປັນ ໝໍ ເນາະ. ຣໍ ໄດ້ມາຈາກ ຫໍ ຫ່ານ ປະສົມກັບ ລໍ ລິງ ເນາະ ເປັນ ຣໍ ເນາະ. ຣໍ ເນາະ ໄດ້ມາຈາກ ຫໍ ຫ່ານ ປະສົມກັບ ລໍ ລະຄັງ ເນາະ ເປັນ ຣໍ ເນາະ. ວໍ ໄດ້ມາຈາກ ຫໍ ຫ່ານ ປະສົມກັບ ວໍ ວີ ເນາະ ເປັນ ວໍ ເນາະ. ອັນນີ້ແມ່ນພະຍັນຊະນະປະສົມ ຫຼືວ່າອັກສອນຄູ່ເຈັດໂຕທີ່ວ່າສຳຄັນເນາະ, ສ່ວນໃຫຍ່ກໍມີຫຼາຍໃນພາສາລາວເນາະ. ບາດນີ້ເຮົາມາເບິ່ງເລກພາສາລາວ. ນີ້ ພາສາລາວເຮົາມີເລກສະເພາະໂຕອີກເນາະ, ອັນນີ້ເອີ້ນວ່າເລກລາວເນາະ, ອັນນີ້ເປັນເລກສາກົນເນາະ. ວິທີການເບິ່ງ ເຮົາກໍເບິ່ງຄຽງກັນໄປເລີຍເນາະ. ອ່ານ ອັນນີ້ແມ່ນຫຍັງນີ້ເນາະ? ໜຶ່ງ. ອັນນີ້ເດ? ສອງ ເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ເນາະ. ຕົວເລກພາສາລາວເນາະ ແຕ່ໜຶ່ງຫາສູນເນາະ. ເນາະ ເບິ່ງດີໆເດີ້ເນາະ. ພາສາລາວເຮົາຂຽນແນວນີ້, ພາສາເປັນຕົວເລກສາກົນເຮົາຂຽນແບບນີ້ເນາະ. ອັນນີ້ແມ່ນຕົວເລກລາວເນາະ. ບາດນີ້ວັນນະຍຸດເດເນາະ, ວັນນະຍຸດເຮົາມີສີ່ໂຕເນາະ, ສີ່ accents ເນາະ. ນີ້ມີເອກ ໂທ ຕີ ເນາະ, ຈັດຕະວາເນາະ, ຈັດຕະວາເປັນກາແດງແນວນີ້ເນາະ, ມືສາວຄູບັງນະ. ເອກ ໂທ ຕີ ຈັດຕະວາເນາະ. ເຮົາຊິມີບົດຮຽນມາອີກບາດໜຶ່ງເນາະ. ຂອບໃຈຫຼາຍໆທີ່ຕິດຕາມເນາະ. ບາຍບາຍ. ຕັ້ງໃຈ.